ເຮົາເວົ້າຄຳຄົມແລ້ວມີເພງຢູ່ນຳຫຼັງເນາະ ຫຼືວ່າເວົ້າຄຳຄົມແລ້ວມີສຽງເພງໄປນຳເລີຍ ເຮົາເຮັດຈັ່ງໃດ? ເຮົາໄປເບິ່ງນຳກັນເລີຍ. ເຮົາມານຳໃຊ້ກັນເລີຍເນາະ ແອັບຕົວນີ້ເນາະ CapCut ຄື iPhone ກັບ Android ມີຄືກັນເນາະ ໄປໂຫຼດມາເລີຍ CapCut ແມ່ນຂ້ອຍສອນການນຳໃຊ້ແລ້ວ ແຕ່ວ່າມື້ນີ້ຊິມາຕັດຄຳຄົມເນາະ ວ່າຊັ້ນ ເຂົ້າໄປໂຫຼດເນາະ. ຄລິກໃສ່ໄປ ແລ້ວກະໃຫ້ທຸກຄົນໄປທີ່ໂປຣເຈັກໃໝ່ເນາະ ມັນຈະມີໂປຣເຈັກໃໝ່ທາງດ້ານນີ້ ຄລິກເລີຍທາງດ້ານເທິງນີ້ ນີ້ເນາະ ຄລິກໃສ່ໂປຣເຈັກໃໝ່. ຫຼັງຈາກນັ້ນກໍໃຫ້ທຸກຄົນເລືອກເອົາວິດີໂອເນາະ ວິດີໂອຕົວໃດທີ່ມີຄຳຄົມ ທຸກຄົນຢາກຕັດຫັ້ນນະ ເອົາວິດີໂອຕົວນີ້ຊັ້ນຊະ ຂ້ອຍຖ່າຍມາ ຂ້ອຍກໍເພີ່ມ ເລືອກເອົາສອງອັນຊະເນາະ ມີສອງວິດີໂອນີ້ ປຶບ ຫຼັງຈາກນັ້ນເຮົາກະນັ້ນເນາະ ວິດີໂອຕົວໃດທີ່ເຮົາບໍ່ຢາກໄດ້ຫັ້ນນະ ເຮົາຢາກຕັດຖິ້ມ ຖອນຕົວໃດຖິ້ມ ປຶບ ຕົວນີ້ຖິ້ມ ໂອເຄ ໂອເຄ ຕັດນີ້ເນາະ ໃຫ້ທຸກຄົນໄປຄລິກໃສ່ວິດີໂອເນາະ ໃຫ້ຄລິກໃສ່ວິດີໂອນີ້ ຄລິກໃສ່ວິດີໂອແລ້ວໃຫ້ເລື່ອນຢູ່ທາງດ້ານລຸ່ມເນາະ ມັນຈະມີຄຳວ່າແບ່ງສາກຕົວນີ້ເນາະ ນີ້ ແບ່ງສາກເດີ ປຶບ ມັນຈະຕັດແຍກສ່ວນທັງສອງອັນອອກຈາກກັນ. ຫຼັງຈາກນັ້ນເຮົາຊິລົບຕົວນີ້ຖິ້ມເນາະ ເຮົາກໍຄລິກໃສ່ຕົວນີ້ ແລ້ວກໍຕົວລົບຢູ່ທາງດ້ານລຸ່ມເນາະ ລົບຖິ້ມເລີຍ ປຶບ ນັ້ນ ຫາຍໄປແລ້ວ. ຕົວນີ້ເຮົາບໍ່ຕ້ອງການເນາະ ປຶບ ຕົວນີ້ເປັນຖອນຕົວໃໝ່ ຕົວນີ້ ປຶບ ເຮົາຊິບໍ່ເອົາຕົວນີ້ ເຮົາກໍຄລິກໃສ່ວິດີໂອຕົວນີ້ ແລ້ວກໍຕັດອີກເນາະ ນີ້ ແບ່ງສາກທາງດ້ານລຸ່ມນີ້ເນາະ ເຮົາຕ້ອງຄລິກໃສ່ວິດີໂອກ່ອນ ນີ້ ຕິກໃສ່ວິດີໂອປຶບ ແລ້ວກໍຫຼັງຈາກນັ້ນໃຫ້ມາແບ່ງສາກທາງດ້ານລຸ່ມເນາະ ແບ່ງສາກປຶບ ແລ້ວກໍລົບຖິ້ມເນາະ ບາດນີ້ເນາະ ເຮົາບໍ່ຢາກໄດ້ ຖອນທັງທີ່ເຫຼືອນີ້ ວິດີໂອອື່ນກໍຄືກັນເນາະ ຕັດງ່າຍໆເລີຍ ແລ້ວກໍລົບຖິ້ມ ນະ ມັນກໍຈະເຫຼືອຖອນຕົວນີ້ ສ່ວນຖອນຕົວທາງທ້າຍເຮົາກໍລົບຖິ້ມເນາະ ລົບຖິ້ມປຶບ ຫຼັງຈາກນັ້ນເຮົາກໍໄປເພີ່ມສຽງເພງແລ້ວໄດ໋ ບາດນີ້ນະ ໄປນີ້ເນາະ ນີ້ໆ ເພີ່ມສຽງ ເພີ່ມການສ້າງສຽງເນາະ ຢູ່ລຸ່ມນີ້ ຢູ່ລຸ່ມຂອງວິດີໂອເນາະ ຢູ່ລຸ່ມຂອງວິດີໂອເດີ. ແລ້ວເຮົາຢາກອັນນັ້ນເນາະ ຟັງກ່ອນ ເຮົາຢາກເລັ່ງສຽງຂອງວິດີໂອຂອງເຮົາ ເຮົາກໍຄລິກໃສ່ວິດີໂອນີ້ ຕິກໃສ່ວິດີໂອຂອງເຮົາເນາະ ແລ້ວກໍມັນຈະມີທາງດ້ານລຸ່ມວ່ານີ້ ລະດັບສຽງນີ້ ເຮົາກໍເອົາສຽງຂຶ້ນອີກກໍໄດ້ ຄັນມັນຄ່ອຍ ໂອເຄ ເອົາປະມານຈັກ 200 ກໍໄດ້. ຖ້າເຈົ້າຮັກກັບເຂົາແລ້ວບໍ່ເຫັນຄ່າເນາະ ໄດ້ລະ ລຶບ ໂຕທາງທ້າຍກໍຄືກັນເນາະ ໂຕນີ້ອາດຈະແມ່ນສຽງມັນຄ່ອຍ ເຮົາກະຄລິກໃສ່ວິດີໂອຂອງມັນ ແລ້ວກະມາທາງດ້ານນີ້ເນາະ ລະດັບສຽງ ໂອເຄ ລະດັບສຽງ ແລ້ວກະເອົາຂຶ້ນອີກ 200 208 ສ່ຳກັນເນາະ. ໂອເຄ ເອົາ 208 ລະ ເອົາ 208 ສ່ຳກັນເນາະ. ຫຼັງຈາກນັ້ນເຮົາກໍໄປເພີ່ມສຽງຢູ່ນີ້ເດີ ບ່ອນເພີ່ມສຽງເພງເນາະ. ເຮົາຢາກໃຫ້ສຽງເພງຂຶ້ນກ່ອນລົງຫຼັງ ກໍແມ່ນມາເພີ່ມຢູ່ນີ້ໝົດເນາະ. ເພີ່ມການສ້າງສຽງຢູ່ນີ້ເດີ ຄລິກໄປໂລດ. ແລ້ວມັນຈະມີໃຫ້ເຮົາເລືອກວ່າສຽງ ເອຟເຟັກສຽງ ແລ້ວກະແຍກສຽງອອກຈາກວິດີໂອເນາະ ແລ້ວກະການບັນຍາຍ ກໍຄືສຽງເຮົາເວົ້າຫັ້ນແຫຼະ. ຖ້າເຮົາບໍ່ມີສຽງ ແມ່ນເຮົາສາມາດບັນທຶກເຮົາມາເວົ້າຕອນນີ້ເລີຍກໍໄດ້ເນາະ. ແຕ່ຕອນນີ້ເຮົາຊິໄປເອົາສຽງເພງມາ ເຮົາກໍຕ້ອງມາທາງດ້ານເບື້ອງຊ້າຍສຸດເນາະ ສຽງ ເຂົ້າໄປເລີຍ ປຶບ. ຫຼັງຈາກນັ້ນມັນຈະມີຢູ່ນີ້ TikTok ແລ້ວກະຕົວນີ້ມັນຈະເປັນໂຟເດີເນາະ ໃຫ້ເຮົາເຂົ້າໄປທີ່ໂຟເດີນີ້ເດີ ນີ້ໆໆ ຄລິກເຂົ້າໄປ. ຫຼັງຈາກນັ້ນມັນກະ ຄັນເປັນ Android ເຮົາກະໄປເລືອກເອົາສຽງເພງຈາກເຄື່ອງເຮົາເນາະ ຢູ່ນີ້ເນາະ ນີ້ ຈາກອຸປະກອນນີ້. ແຕ່ iPhone ມັນຈະໂຫຼດສຽງເພງມາບໍ່ໄດ້ ເຮົາຕ້ອງໄປໂຫຼດວິດີໂອມາຈາກ TikTok ເນາະ. ຄືວິດີໂອມາຈາກ TikTok ເຮົາກໍໄປຄັດແຍກອອກຈາກວິດີໂອຕົວນີ້ ນີ້ ຄັດແຍກສຽງອອກຈາກວິດີໂອເນາະ ທີ່ເຮົາເອົາມາຈາກ TikTok ນະ. ຄລິກເຂົ້າໄປ ເຮົາກໍເລືອກເອົາສຽງເພງຢູ່ນີ້ເນາະ ນີ້ ສຽງເພງຂ້ອຍຊິຢູ່ນີ້ແຫຼະ ຂ້ອຍຊິຕັດອອກຈາກນີ້ ກະນີ້ ນຳເຂົ້າ ນຳເຂົ້າສະເພາະສຽງວິດີໂອເທົ່ານັ້ນ ປຶບ ນາ ສຽງມັນກໍຈະມານີ້ເລີຍເນາະ. ເຮົາກະເລືອກເອົາໄດ້ເລີຍ ຕິກເຄື່ອງໝາຍບວກນີ້ເນາະ ເພີ່ມສຽງເຂົ້າໄປໃນໂປຣແກຣມຕັດຕໍ່ວິດີໂອຂອງເຮົາເນາະ ປຶບ ຢູ່ນີ້ ເຮົາກໍຟັງເອົາບາດນີ້ນະ. ເຮົາກໍຟັງເນາະ ມາຮອດນີ້ເຮົາກໍຟັງວ່າສຽງເພງທ່ອນໃດທີ່ເຮົາຕ້ອງການຊິເອົາມັນເນາະ ເຮົາກໍນັ້ນໂລດ ຟັງມັນກ່ອນ. ຖ້າເຈົ້າຮັກກັບເຂົາແລ້ວບໍ່ເຫັນ ຕຶກໆໆ ສຽງເພງຕິດກ່ອນ. ຂ້ອຍຊິເອົານີ້ເນາະ ປຶບ ຂ້ອຍກໍມາຄລິກໃສ່ສຽງນີ້ ແລ້ວຂ້ອຍກໍຕັດກ່ອນນີ້ ແບ່ງສາກນີ້ເນາະ ທາງດ້ານລຸ່ມ ແບ່ງສາກປຶບ ແລ້ວທ່ອນໂຕນີ້ເປັນທ່ອນທີ່ຂ້ອຍເວົ້າ ຂ້ອຍຕ້ອງເລັ່ງສຽງໂຕສຽງເພງນີ້ລົງແມ່ນບໍ່? ຂ້ອຍກໍຄລິກໃສ່ສຽງເພງນີ້ ແລ້ວກໍມານີ້ເນາະ ລະດັບສຽງທາງດ້ານລຸ່ມນີ້ເນາະ ນີ້ ເອົາສຽງລົງໂຕນີ້ນະ ປຶບ ລົງຈາກ 10 ຈາກ 15 ຖ້າເຈົ້າຮັກກັບເຂົາ ນີ້ປຶບ ຖ້າເຈົ້າຮັກກັບເຂົາແລ້ວບໍ່ເຫັນຄ່າເນາະ ລອງຫັນໜ້າກັບມາເບິ່ງ ຄ່ານ້ຳຄ່າໄຟອາດຈະຢູ່ນຳເຈົ້າເນາະ. ຢູ່ນີ້ພໍດີຄຳເວົ້າສຸດປຶບ ເຮົາຈະໃຫ້ສຽງເພງແຮງຂຶ້ນແມ່ນບໍ່? ໂອເຄ ເຮົາກໍຄລິກໃສ່ມັນ ແລ້ວກໍແບ່ງສາກທາງດ້ານລຸ່ມເນາະ ແບ່ງສາກປຶບ ແລ້ວຢູ່ນີ້ເຮົາຄລິກໃສ່ມັນ ແລ້ວກໍເລັ່ງສຽງຂຶ້ນນີ້ເນາະ ລະດັບສຽງນີ້ ເອົາສຽງຂຶ້ນໂລດ ເອົາຈັກ 200 ໂລດ. ປະມານນີ້ເນາະ ໂອເຄ ມາຮອດນີ້ປຶບ ສຸດຢູ່ນີ້ເຮົາກໍຕັດສຽງໂຕທີ່ເຫຼືອຖິ້ມເນາະ ນີ້ແບ່ງສາກຄືເກົ່າ ແລ້ວກໍລົບຖິ້ມເນາະ ສຽງເພງນີ້ ນີ້ບ່ອນລົບ ເຮົາຕ້ອງມາຄລິກໃສ່ມັນກ່ອນໄດ໋ ຄລິກໃສ່ມັນແລ້ວກໍມາລົບຢູ່ທາງດ້ານລຸ່ມເນາະ ລົບປຶບ ນີ້ ໂຕນີ້ຈະເປັນທ່ອນຂອງໂຕໃໝ່ແລ້ວໂຕນີ້. ຖ້າຄວາມຮັກມັນແຂ່ງຂັນກັນດ້ວຍເງິນຕາເນາະ ຂ້ອຍຄືຊິບໍ່ມີປັນຍາໄປຮັກກັບເຈົ້າດອກ. ໂອ້ຍ ນີ້ເນາະ ເຮົາກໍຄັດລອກເອົາສຽງໂຕນີ້ໄປເນາະ ເອົາສຽງໂຕເລີ່ມຕົ້ນນີ້ ໂອເຄເນາະ ກໍຊິເອົາສຽງໂຕເລີ່ມຕົ້ນໂຕນີ້ໄປເນາະ ເຮົາກໍຄລິກໃສ່ສຽງເພງ ແລ້ວກໍຫຼັງຈາກນັ້ນເຮົາກໍມາເລື່ອນຢູ່ທາງດ້ານລຸ່ມ ມັນຈະມີຄຳວ່າຄັດລອກເນາະ ຄືກັອບປີ້ຫັ້ນແຫຼະ ໂອເຄ ນີ້ໆໆ ຄັດລອກປຶບ ນີ້ ສຽງມັນກໍຈະແຍກອອກມາ ເຮົາກໍຈະດຶງໄປໂລດເນາະ ລາກໄປ ລາກໄປ ເຮົາຊິໄປປະໃສ່ວິດີໂອໂຕໃໝ່ເດ້ ວິດີໂອໂຕຄຳຄົມໂຕໃໝ່ເນາະ ເຮົາກໍຟັງເອົາບາດນີ້. ຖ້າຄວາມຮັກມັນແຂ່ງຂັນກັນດ້ວຍເງິນຕາເນາະ ຂ້ອຍຄືຊິບໍ່ມີປັນຍາໄປຮັກກັບເຈົ້າດອກ. ຮອດນີ້ເນາະ ຮອດນີ້ແລ້ວຂ້ອຍຈະຕັດເປັນຂາວດຳ ໂອເຄ ປຶບ ໂອເຄ ທີນີ້ເນາະ ຂ້ອຍຄລິກໃສ່ວິດີໂອ ຫຼັງຈາກນັ້ນກໍໃຫ້ເຮົາມາແບ່ງສາກຢູ່ທາງດ້ານລຸ່ມຄືເກົ່າເນາະ ນີ້ໆ ແບ່ງສາກ ແບ່ງສາກປຶບ ໂຕນີ້ທ່ອນສຸດທ້າຍນີ້ຂ້ອຍຊິໃຫ້ມັນເປັນແບບຂາວດຳເນາະ ໃຫ້ມັນແບບ ຄືແບບມັນເສົ້າໆໜ້ອຍໜຶ່ງຫັ້ນນະ ໂອເຄ ຄລິກໃສ່ວິດີໂອປຶບ ແລ້ວໃຫ້ທຸກຄົນເລື່ອນທາງດ້ານລຸ່ມເນາະ ມັນຈະມີຄຳວ່າຟິວເຕີ ນີ້ໆໆ ເຂົ້າໄປຟິວເຕີເດີ ເຂົ້າໄປຟິວເຕີ ແລ້ວກໍເລື່ອນ ເລື່ອນຊອກຫາເນາະ ຟິວເຕີຂາວດຳ ນີ້ໆໆ ຂາວດຳເນາະ ມີຂາວດຳ ນີ້ ເລືອກເອົາຂາວດຳປຶບ ນາ ວິດີໂອສຸດປຶບ ເສົ້າຢູ່ເນາະ ຢາກເຮັດແບບເປັນເອຟເຟັກໄດ້ໜ້ອຍໜຶ່ງກໍໄດ້ ເຮົາກໍຄລິກໃສ່ວິດີໂອ ແລ້ວມັນຈະມີຄຳວ່ານີ້ ແອນິເມຊັນນີ້ ແລ້ວກໍເລືອກເປັນຄອມໂບເນາະ ທາງດ້ານເບື້ອງຂວາມືສຸດເດີ ນີ້ໆ ຄອມໂບ ຄອມໂບ ແລ້ວກະເລື່ອນເອົາເນາະ ເບິ່ງເອົາໂຕໃດ ຈຶບ ນີ້ວ່າໂຕນີ້ ໂອເຄ ເລືອກໄດ້. ຫຼັງຈາກນັ້ນໃຫ້ທຸກຄົນເນາະ ໄປເອົາສຽງເພງທີ່ເສົ້າເນາະ ມາໃສ່ໃນທ່ອນຂອງສຸດທ້າຍນີ້ເນາະ. ເຮົາກະເຂົ້າໄປບ່ອນເກົ່າເລີຍ ຄລິກໃສ່ບ່ອນນີ້ເນາະ ນີ້ໆໆ ສຽງເພງນີ້ ແລ້ວມັນຈະມີຄຳວ່າສຽງຢູ່ນີ້ເນາະ ໃຫ້ເຮົາເຂົ້າໄປບ່ອນເກົ່າເລີຍ ຄລິກໄປສຽງ ແລ້ວກະມານີ້ເນາະ ໂຟນເດີບ່ອນເກົ່າ. ແລ້ວຫຼັງຈາກນັ້ນໃຫ້ທຸກຄົນຊອກສຽງເພງໂຕມັນເສົ້າ ໂຕນີ້ເນາະ ຂອງຂ້ອຍ ໄປລອກ ໄປຊອກເອົາສຽງເພງເສົ້າ. ສະບາຍດີລູກຄ້າ ບັດນີ້ ໂອເຄ ໂຕນີ້ ໂອເຄ ເຮົາກະຕິກໃສ່ໄມ້ບວກນີ້ເນາະ ໄມ້ບວກປຶບ ເຂົ້າມາລະ ດຶງໂຕນີ້ໄປ ລາກໄປໂລດ ລາກໄປປະບ່ອນທ່ອນເສົ້າໆເນາະ. ໂອເຄ ມາຮອດນີ້ມັນເຫຼືອ ເຮົາກະຕັດຖິ້ມ ຄລິກໃສ່ມັນ ແລ້ວກະແບ່ງສາກ ແລ້ວກະລົບຖິ້ມ. ໂອເຄ ຟັງເບິ່ງບາດນີ້. ວາງໃສ່ນີ້ເນາະ ສຽງນີ້ມັນຈະເປັນສຽງຂ້ອຍລະ ຟັງເບິ່ງບາດນີ້ ຟັງເບິ່ງເນາະ. ຮັກມັນແຂ່ງຂັນກັນດ້ວຍເງິນຕາເນາະ ຂ້ອຍຄືຊິບໍ່ມີປັນຍາໄປຮັກກັບເຈົ້າດອກ. ໂອເຄເນາະ ກໍຈະປະມານນີ້ເລີຍ. ຫຼັງຈາກນັ້ນທຸກຄົນກໍເຊບໄດ້ເນາະ ນີ້ທາງດ້ານເທິງເນາະ ນີ້ ຮູ້ຈັກແລ້ວ ແລ້ວກໍເຊບ ແລ້ວມັນຈະເຂົ້າໄປໃນເຄື່ອງເນາະ ຈະປະມານນີ້ເລີຍ. ຖ້າຂໍ້ມູນເປັນປະໂຫຍດກໍຝາກກົດໄລກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ພົບກັນໃໝ່ໃນຄລິບໜ້າ ບາຍບາຍ.